ພຸ້ນນະ ປາໂທ້ ໝາກເຂົ້າເນາະ ໃສ່ນະ ໂອ້ ຄືຊິແຊບນີ້ ໂອ້ ບັກຫອມໆເວີຍ ພີ່ນ້ອງປ້ອງປາຍ ໂອ້ ຊິຄັກ ກິນກັບແຈ່ວ ແລ້ວກໍກັບປາທູ ກັບອັນປີ້ງໄກ່ລາດເນາະ ຄັນມີກໍດີຫັ້ນແຫຼະເນາະ ໃສ່ນຳກັນ ນີ້ ກິນແບບປາທູກັບແຈ່ວ ກັບອັນຜັກ ຫົວຜັກອັນຫອມທຽມກັບອັນຫອມບົ່ວນະ ກັບກັນກັບແຈ່ວນັ້ນລະ ເຂົ້າແກັບມັນ ໂອ້ ຫາກໍໜຶ້ງໃໝ່ໆເດ້ ເຂົ້າໃໝ່ເດ້ ໂອ້ ຊິແຊບເລີຍນະນີ້ ໝາກເຂົ້າເດ້ ແບບທຳມະຊາດຫັ້ນນະ ໂອ້ ຄືໝາກຄໍມີນ້ຳມັນນະເນາະ ອັນນີ້ ນີ້ ໝາກອັນນີ້ນະ ຜູ້ໃດເຄີຍກິນນະ ນີ້ ຄັ້ນໃສ່ເຂົ້າແລ້ວກໍໜຶ້ງນະ ໂອ້ ສີບັກງາມໆນະ ຫາກໍໜຶ້ງໃໝ່ໆ ສາວໃສ່ກັນ ປະສົມຄືປູນນີ້ແຫຼະ ຫອມແລ້ວກໍມັນດີຂະໜາດເລີຍ ໂອ້ຍ ຈະມີຄຸນປະໂຫຍດອັນຕໍ່ຮ່າງກາຍເດ້ ເປັນແບບທຳມະຊາດເນາະ ອໍແກນິກນີ້ ໂອ້ ຈະກຳວ່າຈັ່ງຊີ້ນະ ໂອ້ ມັນໄດ້ດັ່ງໃຈແທ້ບາດນີ້. ຊື້ລາບມາກິນນຳເນາະ ໂອ້ ຊິຄັກຢູ່ເວີຍ ເບິ່ງ ໂອ້ ພໍດີຈະໄດ້ປັ່ນເຊົາກ່ອນເດີ ໂອ້ ເບິ່ງຄືຊິຄັກຢູ່ເວີຍ ເອົາໃຫ້ມັນເຕັມທີ່ກ່ອນເວີຍ ຫາກິນຍາກເດ້ ເປັນຈັ່ງຊີ້ນະ ຈະໄດ້ເອົາແກ່ນມັນໄປປູກໄດ້ບໍ່ ແກ່ນມັນ.